ະບາຍດີ FC ຊ່ອງໂກອອນທົວ ມາຕິດຕາມງານແລກຂອງນ້ອງນ້ຳຟ້າເນາະ. ນ້ອງນ້ຳຟ້າເຮົານີ້ SK 200-9 ນີ້ ງານເບິ່ງປ່າສວນກ້ວຍຈີນ. ຈຸດນີ້ຢູ່ບ້ານນາຫຼວມເນາະ. ເບິ່ງປ່າ ນີ້ກຳລັງເບິ່ງໃໝ່. ປາດໂທ້ ແປນອ່ອງໆ ປ່າພຸ້ນນະ. ດຽວເຮົາມາຕິດຕາມກັນໄປເນາະ ວ່າຊິເປັນແນວໃດ. ເຖິງໜ້າງານຮຽບຮ້ອຍ ກຽມເອົາລົງຈາກເທຣເລີ. ຈັດການໂດຍປ້າເດືອນ ປ້າເດືອນ. ໄປລົງແບບນິ້ມໆ. ລະວັງເດີ. ລົງໄປເລີຍ. ມາຕິດຕາມພາລະກິດວັນແລກຂອງນ້ອງນ້ຳຟ້າຂອງເຮົາ ໃນການກົບຖົມຮ່ອງ ຖົມຮ່ອງ ເພາະວ່າລົດໄຖມາບໍ່ໄດ້ ເປັນຮ່ອງເລິກ. ຈັດໂດຍອາຈານເດືອນ ອາຈານເດືອນຈັດການໃຫ້. ເຮັດມາ ເຮັດມາສົດໆ. ໃສ່ກາມກາມ ສ່ວນຍ່ອຍໜ້ອຍໜຶ່ງ ຍ່ອມໆ ຖືວ່າພໍດີຊົມຊື່ນ ບໍ່ຮ້ອນຫຼາຍເນາະ ມື້ນີ້ອາກາດເປັນໃຈ. ອາຈານເດືອນຈັດໃຫ້ ຖືວ່າຂັບລົດກະນິ້ມຢູ່. ອາຈານເດືອນຈັດວ່າ ໂອ້ ນິ້ມຫຼາຍ ນິ້ມຫຼາຍ ນິ້ມ ນິ້ມພໍໄດ້. ການກົບຮ່ອງ ສອງຟາກຮ່ອງເນາະ ຟາກຫ້ວຍ. ວ່າໂຕນີ້ເພິ່ນຊິໄຖ ເພິ່ນໃຊ້ລົດໄຖໄຖເນາະ ລົດໄຖໄຖ ແຕ່ວ່າລົງຮ່ອງນີ້ມັນລົງບໍ່ໄດ້ ຕ້ອງໃຫ້ລົດໄຖແລ່ນຂ້າມ ຂ້າມມາໄດ້. ຈົກລຸຍງານເດີ ກະເບິ່ງປາເພິ່ນຈັດໄປ. ໂອ້ ເນາະ ໄປຮ້ອນໆເລີຍ. ຄືວ່າງານນີ້ເຮົາຈັດເປັນງານຊົ່ວໂມງເນາະ ລະ ສຳຄັນວຽກເບິ່ງໜ້າງານ ເຮົາຕ້ອງອ່ານໜ້າງານໃຫ້ໄດ້ ໄປເອົາຈຸດໃດມາໃສ່ຈຸດໃດ ຈຸດໃດເນາະ. ການອ່ານງານໄດ້ຄືວ່າວຽກໄປໄວ. ຖ້າວ່າອ່ານງານບໍ່ໄດ້ນີ້ ວຽກຊິເດີນຊ້າ. ຕັດໄປ ໂອ້ ສວຍງາມ. ເບິ່ງແລ້ວກໍຊິເບື່ອກັນເນາະ ອັບເດດເທົ່ານີ້ໃຫ້ນ້ອງ FC ຊ່ອງໂກອອນທົວໄດ້ເບິ່ງນຳ ການທຳງານຂອງອາຈານເດືອນ ກັບໂກເບໂກ SK 200-9 ເນາະ ລຸ້ນນີ້ເນາະ ລຸ້ນຍອດຮິດຢູ່ຕະຫຼາດໂກເບນີ້ ຖືວ່າໃຊ້ດີຫຼາຍ ຕົວນີ້ ຂີດ 9. ໂອເຄ ມາ ຄລິບນີ້ຂໍກົດໄລກົດແຊ ກົດຕິດຕາມຊ່ອງໂກອອນທົວເດີ້.